ວັນທີ 4 ເດືອນທັນວານີ້, ຄະນະພັກຄະນະບັນຊາກອງບັນຊາການທະຫານແຂວງຄຳມ່ວນ ໄດ້ລົງເຄື່ອນໄຫວຢ້ຽມຢາມໜ່ວຍປະຕິບັດງານພິເສດກອງ 589 ກອງບັນຊາການທະຫານແຂວງກວາງຈິ ສາທາລະນະລັດສັງຄົມນິຍົມຫວຽດນາມ ທີ່ພວມປະຕິບັດໜ້າທີ່ຊອກຄົ້ນອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມ ຢູ່ຂອບເຂດບ້ານກະເຕາະ ເມືອງບົວລະພາ, ເຊິ່ງນຳໂດຍສະຫາຍພັນເອກ ສີສົມພູ ແກ້ວບຸນລ້ອມ ຫົວໜ້າການເມືອງກອງບັນຊາການທະຫານແຂວງ, ຮອງຫົວໜ້າຄະນະປະຕິບັດງານພິເສດແຂວງຄຳມ່ວນ ພ້ອມດ້ວຍຄະນະພັກກອງບັນຊາການ ແລະ ຄະນະນຳເມືອງບົວລະພາ, ໂດຍການຕ້ອນຮັບຂອງສະຫາຍພັນໂທ ຫງວຽນ ແທງບິງ ຫົວໜ້າການທະຫານໜ່ວຍປະຕິບັດງານພິເສດກອງ 589 ກອງບັນຊາການທະຫານແຂວງກວາງຈິ ພ້ອມດ້ວຍຄະນະ. ໂອກາດນີ້ ສະຫາຍພັນເອກ ສີສົມພູ ແກ້ວບຸນລ້ອມ ຫົວໜ້າການເມືອງກອງບັນຊາການທະຫານແຂວງ, ຮອງຫົວໜ້າຄະນະປະຕິບັດງານພິເສດແຂວງຄຳມ່ວນ ກໍໄດ້ຕາງໜ້າໃຫ້ຄະນະປະຕິບັດງານພິເສດຂອງແຂວງ, ນາຍ ແລະ ພົນທະຫານແຂວງຄຳມ່ວນ ກ່າວສະແດງຄວາມຢ້ຽມຢາມຖາມຂ່າວດ້ວຍໄມຕີຈິດມິດຕະພາບອັນພິເສດ ແລະ ຄວາມສາມັກຄີຮັກແພງຢ່າງສະໜິດແໜ້ນ ມາຍັງຄະນະພັກຄະນະບັນຊາ, ພະນັກງານວິຊາສະເພາະກອງປະຕິບັດງານພິເສດ 589 ທີ່ພວມເຄື່ອນໄຫວປະຕິບັດໜ້າທີ່ຢູ່ເທດສະບານເມືອງບົວລະພາ, ພ້ອມທັງກ່າວອວຍພອນໄຊອັນປະເສີດມາຍັງບັນດາສະຫາຍ ຈົ່ງມີສຸຂະພາບແຂງແຮງ, ມີຜົນສຳເລັດໃນການເຄື່ອນໄຫວຂຸດຄົ້ນອັດຖິໃນຄັ້ງນີ້ໃຫ້ໄດ້ຮັບຜົນສຳເລັດ ແລະ ທ້ອນໂຮມອັດຖິໄດ້ຕາມແຜນການທີ່ວາງໄວ້. ຈາກນັ້ນ ສະຫາຍພັນໂທ ຫງວຽນ ແທງບິງ ຫົວໜ້າການທະຫານໜ່ວຍປະຕິບັດງານພິເສດກອງ 589 ກໍໄດ້ກ່າວສະແດງຄວາມຂອບໃຈເປັນຢ່າງສູງຕໍ່ຄະນະນຳຂອງແຂວງ, ຄະນະພັກຄະນະບັນຊາທະຫານແຂວງ ແລະ ຄະນະນຳຂອງເມືອງ ທີ່ໄດ້ເດີນທາງມາຢ້ຽມຢາມ ແລະ ໃຫ້ກຳລັງໃຈອ້າຍນ້ອງໜ່ວຍປະຕິບັດງານພິເສດ 589 ໃນຄັ້ງນີ້, ເຊິ່ງສະແດງໃຫ້ເຫັນເຖິງຄວາມເອົາໃຈໃສ່ ແລະ ໃກ້ຊິດຕິດແທດຢ່າງສະໜິດແໜ້ນ, ພ້ອມທັງອຳນວຍຄວາມສະດວກທາງດ້ານຕ່າງໆ ຈົນເຮັດໃຫ້ການປະຕິບັດໜ້າທີ່ຊອກຄົ້ນອັດຖິໄດ້ຮັບຜົນສຳເລັດແຕ່ລະໄລຍະທີ່ຜ່ານມາ, ທັງເປັນການຮັກສາແໜ້ນຄວາມສາມັກຄີຮັກແພງ, ຊ່ວຍເຫຼືອເຊິ່ງກັນແລະກັນ ແລະ ຮັດແໜ້ນສາຍພົວພັນທີ່ດີງາມໃຫ້ໝັ້ນຄົງທະນົງແກ່ນຢ່າງບໍ່ຢຸດຢັ້ງ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ສະຫາຍພັນເອກ ສີສົມພູ ແກ້ວບຸນລ້ອມ ຍັງໄດ້ມອບຂອງຂວັນຈຳນວນໜຶ່ງໃຫ້ຄະນະພັກຄະນະບັນຊາໜ່ວຍປະຕິບັດງານພິເສດ 589 ແລະ ໄດ້ເດີນທາງໄປສະຖານທີ່ຂຸດຄົ້ນອັດຖິ, ພ້ອມທັງຈູດທູບໄວ້ອາໄລເຖິງດວງວິນຍານຂອງທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມອີກດ້ວຍ.